ມະຕິແຈ້ງການຂອງກະຊວງການຕ່າງປະເທດໃນລະຫວ່າງວັນທີ 24 ຫາ 26 ຕຸລາ 2025 ພັນທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະເດີນທາງເຂົ້າຮ່ວມພິທີລົງນາມສົນທິສັນຍາອົງການສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີທີ່ຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ເພື່ອເປັນແຂກກິດຕິມະສັກ ແລະ ສັກຂີພິຍານໃນການລົງນາມສົນທິສັນຍາດັ່ງກ່າວ. ພິທີລົງນາມດັ່ງກ່າວແມ່ນການເປັນເຈົ້າພາບຮ່ວມລະຫວ່າງສາທາລະນະລັດສັງຄົມນິຍົມຫວຽດນາມ ແລະ ອົງການສະຫະປະຊາຊາດ ໂດຍການເປັນປະທານຂອງພັນທ່ານ ເຫຼືອງເກື້ອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ທ່ານ ອັນໂຕນິໂອ ກູເຕີເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ. ເຊິ່ງທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຈະໄດ້ຕາງໜ້າໃຫ້ແກ່ລັດຖະບານລາວລົງນາມໃນສົນທິສັນຍາດັ່ງກ່າວ, ເຊິ່ງເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ຄວາມຕັ້ງໜ້າຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວຽກງານການສະກັດກັ້ນ ແລະ ຕ້ານອາຊະຍາກຳທາງໄຊເບີ. ສົນທິສັນຍາວ່າດ້ວຍການຕ້ານອາຊະຍາກຳທາງໄຊເບີນີ້ ໄດ້ລິເລີ່ມຂຶ້ນໂດຍການເຈລະຈາສ້າງຮ່າງສົນທິສັນຍາມາຕັ້ງແຕ່ປີ 2021 ເປັນຕົ້ນມາ, ເຊິ່ງວົງຄະນະຍາດສາກົນໄດ້ຮ່ວມກັນປະກອບສ່ວນ, ປະກອບຄຳຄິດຄຳເຫັນ ແລະ ເຫັນດີຕໍ່ຮ່າງສະບັບສຸດທ້າຍ, ລວມທັງ ສປປ ລາວ.